ແຕ່ວ່າໂດຍເນຍ ອະນຸຍາດ. ຍັງຕະຄູ່ມື້ເນາະ. ວານນີ້ກໍເຫັນ ມື້ນີ້ກໍເຮັດອີກ. ຈັດຢູ່ໃນໝູ່ບ້ານທີ່ວ່າມີວິວງາມກວ່າໝູ່ໃນຂອບເຂດ ຈຸດຊຸມຊຽງຕູບກໍວ່າໄດ້ພີ່ນ້ອງ. ບ່າວສະບູນໄປຖ່າຍຄລິບຫຼາຍບ້ານຫຼາຍບ່ອນກໍບໍ່ເຫັນໝູ່ບ້ານໃດທີ່ວ່າຈະມີ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ FC ບ່າວສະບູນ. ມື້ນີ້ບ່າວສະບູນພາພີ່ນ້ອງມາເບິ່ງໝູ່ບ້ານທີ່ມີວິວງາມທີ່ສຸດພີ່ນ້ອງເອີຍ. ເປັນໝູ່ບ້ານທີ່ແປະກັບໜ້າຜາ ແປະກັບພູເຂົາ. ໝູ່ບ້ານບ້ານນີ້ຈະເປັນໝູ່ບ້ານທີ່ແປະກັບແຄມທາງ ເປັນໝູ່ບ້ານຂອງຊົນເຜົ່າບຣູ. ຫ່າງຈາກບ້ານນີ້ໄປຫາຫວຽດກໍບໍ່ໄກປານໃດພີ່ນ້ອງເອີຍ ກະປະມານຢູ່ 2 ກວ່າຫຼັກ ຫຼືວ່າຫຼັກປາຍໆນີ້ແຫຼະພີ່ນ້ອງ ກໍຮອດ ສສ ຫວຽດນາມ. ກໍຖືວ່າເປັນໝູ່ບ້ານທີ່ແປະເສັ້ນທາງນະພີ່ນ້ອງເອີຍ ເປັນເສັ້ນທາງທີ່ໄປຫວຽດນາມ. ຖືວ່າມີວິວ ມີທຳມະຊາດທີ່ວ່າສວຍງາມກວ່າບ້ານອື່ນໆ ພີ່ນ້ອງເອີຍ. ຕາມທີ່ບ່າວສະບູນເຄື່ອນໄຫວຖ່າຍຄລິບໝູ່ບ້ານຊົນນະບົດເຂດນີ້ນະ ຄືວ່າບ້ານນີ້ນະມີວິວທີ່ວ່າງາມກວ່າໝູ່ພີ່ນ້ອງ. ເປັນໝູ່ບ້ານທີ່ມີພູອ້ອມທັງສອງພາກຂ້າງ. ຖືວ່າຊາວບ້ານກະຈຳນວນຄົນກະບໍ່ຫຼາຍປານໃດດອກບ້ານພີ່ນ້ອງ ເພາະວ່າມີຈຳນວນຄົວເຮືອນນະບໍ່ຫຼາຍພີ່ນ້ອງເອີຍ. ເຮືອນເຂົາເຈົ້າກະຕັ້ງແບບກະແຈກກະຈາຍຫ່າງກັນເປັນ 100 200 ແມັດພຸ້ນໃດ໋ ຈັ່ງມີເຮືອນຫຼັງໜຶ່ງພີ່ນ້ອງເອີຍ. ຄັນເວົ້າອີກຢ່າງໜຶ່ງກໍວ່າຈັດວ່າເປັນປະເພດວ່າບ້ານປ່າບ້ານດົງກໍບໍ່ແມ່ນພີ່ນ້ອງ ເພາະວ່າໃນໝູ່ບ້ານເຂົາເຈົ້າຈະມີປ່າອ້ອມເລີຍ ແລ້ວກໍມີສັນພູອ້ອມເລີຍພີ່ນ້ອງ. ແຕ່ວ່າບັນຍາກາດນີ້ຄືວ່າດີຫຼາຍ ອາກາດກໍເຢັນພີ່ນ້ອງ. ທັງໝົດໃນໝູ່ບ້ານນີ້ອາດຈະປະມານຢູ່ແປດ ຫຼືວ່າເກົ້າຫຼັງຄາເທົ່ານັ້ນແຫຼະພີ່ນ້ອງ ແຕ່ວ່າມັນຢູ່ຈະແບບຫ່າງກັນກະແຈກກະຈາຍແດ່ໜ້ອຍໜຶ່ງ ເພາະວ່າຊາວບ້ານເຂົາເຈົ້າອົບພະຍົບມາຈາກບ້ານໃຫຍ່ ບ້ານປາກເຊບາງນັ້ນພີ່ນ້ອງ ແລ້ວມາຕັ້ງບ້ານເຮືອນຢູ່ນີ້ກະບໍ່ດົນປານໃດພີ່ນ້ອງ. ເຂົາເຈົ້າຕັ້ງບ້ານເຮືອນນີ້ປະມານໝ່ອງ 6 ປີ ຫຼືວ່າ 7 ປີນີ້ແຫຼະ. ຊ່ວງນີ້ນະກະເປັນຊ່ວງສົງການພີ່ນ້ອງ ແຕ່ວ່າບ່າວສົມບູນບໍ່ໄດ້ໄປຫຼິ້ນປີໃໝ່ນຳເຂົາດອກພີ່ນ້ອງເອີຍ ເພາະວ່າເຂດນີ້ ເຂດຊົນເຜົ່າບຣູນີ້ເຂົາເຈົ້າບໍ່ໄດ້ຫຼິ້ນສົງການເດ້ພີ່ນ້ອງ ເພາະວ່າເຂົາເຈົ້າເຊື່ອຖືຜີ ເຂົາເຈົ້າບໍ່ໄດ້ເຊື່ອຖືສາສະໜາພຸດນະ. ຖ້າວ່າເຂົາເຈົ້າເຊື່ອຖືສາສະໜາພຸດ ບາງເທື່ອເຂົາເຈົ້າກໍອາດຈະມີການຫຼິ້ນສົງການຄືກັບຄົນລາວຂອງເຮົາແຫຼະພີ່ນ້ອງ. ສຳລັບເຮືອນຫຼັງນີ້ຖືວ່າເປັນເຮືອນທີ່ວ່າສູງກວ່າໝູ່ພີ່ນ້ອງ. ຂຶ້ນມາຢູ່ເຮືອນຂອງແມ່ເຖົ້ານີ້ອາດຈະແນມເຫັນເບິດນະພີ່ນ້ອງເອີຍ. ເປັນເຮືອນທີ່ວ່າສູງກວ່າໝູ່ໃນເຮືອນລາວເດ້. ບັນຊວນປິ ຕະເບີນເປາະສະໄລວະ ແຍະໜຶມ ເຊີງສະໄລແຍະໜຶມ. ໝົດແລ້ວສະໄລ. ໄກບໍ່ປິ? ຕາເນຍບໍ່? ຖືວ່າປູກແຕ່ມັນຕົ້ນບໍ່ແມ່? ເຈາະສະອຸ້ຍບໍ່ຈຸ ເຈາະປວງນະ? ເບີນໝູເຮັກຕາ ບໍ່ປິ? ເບີນໝູເຮັກຕາ. ຢູ່ຜູ້ດຽວເຈົ້າບໍ່ແມ່ເຮືອນນີ້? ຊິນະເມື່ອຍ ມານະເມື່ອຍນີ້. ກ່ອນເຈົ້າເດ້ ວ່າຈະໄດ້ກ່ອນເຈົ້າ. ຕາປວງຫັ້ນ ຕາປວງເພິ່ນ ຕາສະໄລ. ໄກບໍ່? ພຸ້ນພາຫ້ວຍເພິ່ນບໍ່ ຢູ່ໃສ? ກ່ອນເຈົ້າກໍຍິນໄດ້ ເພິ່ນມາແຕ່ງຫຍັງກໍຕາລະພວກນັ້ນຈະເລີຍຈະລືໄປ. ຕາສະໄລ ສະໄລເລື່ອງຕື່ນເບິ່ງ ឬແຮນອິນ. ລາວບອກວ່າບໍ່ມີບ່ອນຖາງໄຮ່ພີ່ນ້ອງ ປີນີ້ລາວເຮັດແຕ່ປູກມັນຕົ້ນ ລາວເວົ້າຫັ້ນນະພີ່ນ້ອງ. ສຳລັບຂຶ້ນມາເຮືອນລາວນີ້ສູງຂະໜາດໃດພີ່ນ້ອງ ເຮືອນລາວນີ້ເດ້ ຖືວ່າເປັນ ລາວຕັ້ງຖືວ່າສູງກວ່າໝູ່ນະພີ່ນ້ອງເອີຍ. ນີ້ພີ່ນ້ອງສັງເກດເບິ່ງບໍລິເວນເຮືອນລາວ ໄປທາງນີ້ກະຈະເປັນທາງຂຶ້ນໄປພູພີ່ນ້ອງ ນີ້ ໄປພູ. ລາວອາໄສແຕ່ວ່າຂຸດດິນຢູ່ແຄມພູນີ້ປຸກເຮືອນພີ່ນ້ອງ ນີ້ນະ. ໄປທາງນີ້ກະຈະເປັນໜ້າຜາເຮືອນພີ່ນ້ອງ ໄປທາງນີ້ ນີ້ ຂຶ້ນມາເຮືອນລາວ ຖືວ່າເປັນຈຸດຊົມວິວສຸດຍອດເລີຍພີ່ນ້ອງ. ແຕ່ວ່າທາງເບື້ອງນັ້ນຈະມີບ້ານເລີຍພີ່ນ້ອງນະ ນີ້ ຈະເປັນບ້ານໃຫຍ່ເບື້ອງນັ້ນ ນີ້. ຖືວ່າບ້ານໂຕນີ້ກໍແຍກມາຈາກບ້ານໃຫຍ່ໂຕນັ້ນແຫຼະພີ່ນ້ອງ. ເຂົາເຈົ້າຍ້າຍອອກມາກໍປະມານໝ່ອງເຈັດແປດຫຼັງຄາ ຫຼືວ່າ 10 ນີ້ແຫຼະ ຢ່າງຫຼາຍກໍດີພີ່ນ້ອງ. ແຕ່ກ່ອນເຂົາເຈົ້າກໍຢູ່ພາກຫ້ວຍເບື້ອງນັ້ນ ພາກເຊເບື້ອງນັ້ນນະ ແລ້ວເຂົາເຈົ້າຍ້າຍບ້ານເຮືອນອອກມາ ເພາະວ່າຈະມາຢູ່ຕາມແຄມເສັ້ນທາງນີ້ພີ່ນ້ອງ ເສັ້ນທາງທີ່ໄປຫວຽດນີ້ ເຂົາເຈົ້າຈະມາຕັ້ງບ້ານເຮືອນຢູ່ຈຸດນີ້ນະພີ່ນ້ອງ. ຂຶ້ນມານີ້ຖືວ່າອາກາດນີ້ເຢັນພີ່ນ້ອງເອີຍ ສະບາຍ. ມື້ນີ້ນະເປັນ 15 ເມສາ ແຕ່ວ່າອາກາດຢູ່ນີ້ບໍ່ໄດ້ຮ້ອນເລີຍພີ່ນ້ອງເອີຍ ບໍ່ໄດ້ຮ້ອນຄືເຂດໃນເມືອງເຮົາເດ້ພີ່ນ້ອງ. ຖືວ່າຊ່ວງນີ້ອຸນຫະພູມຍາມແລງໆຊີ້ນະພີ່ນ້ອງ 26 ອົງສາພີ່ນ້ອງເອີຍ ຖືວ່າຮ້ອນບໍ່ແຮງ ພໍຢູ່ນະ. ຖ້າວ່າມື້ໃດກໍຈະຈູດສວນຈູດໄຮ່ນີ້ກໍເພີ່ມຂຶ້ນເປັນຢູ່ 30 ອົງສາພີ່ນ້ອງ. ແຕ່ວ່າຕົກກາງຄືນອຸນຫະພູມຈະຫຼຸດລົງເຫຼືອ 23 ຫຼືວ່າ 22 ອົງສາ ພໍດີນອນກາງຄືນພີ່ນ້ອງ. ໄປກໍເດີ ແມ່ເຖົ້າເດີ ຂອບໃຈ ຂອບໃຈ. ພາພີ່ນ້ອງໄປເລາະເບິ່ງເຮືອນທາງນັ້ນອີກພີ່ນ້ອງ ເປັນເຮືອນທີ່ເຂົາເຈົ້າປຸກຢູ່ແຄມພູຄືກັນພີ່ນ້ອງເອີຍ ແລ້ວກໍເບິ່ງວິຖີຊີວິດຊາວບ້ານຕໍ່ອີກ. ທຳມະຊາດພາຍໃນບ້ານເຂົາເຈົ້ານີ້ ຖືວ່າເປັນບ້ານທີ່ງາມເລີຍພີ່ນ້ອງເອີຍ ຈັດຢູ່ໃນໝູ່ບ້ານທີ່ວ່າມີວິວງາມກວ່າໝູ່ໃນຂອບເຂດຈຸດຊຸມຊຽງຕູບກໍວ່າໄດ້ພີ່ນ້ອງ. ບ່າວສະບູນໄປຖ່າຍຄລິບຫຼາຍບ້ານຫຼາຍບ່ອນກໍບໍ່ເຫັນໝູ່ບ້ານໃດທີ່ວ່າຈະມີວິວງາມໄປກວ່າໝູ່ບ້ານໂຕນີ້ລະພີ່ນ້ອງເອີຍ. ຫຍັບເຂົ້າມາກາງບ້ານນີ້ນະພີ່ນ້ອງ ກໍມີອີກເຮືອນຫຼັງໜຶ່ງ ທີ່ວ່າສູງບໍ່ແພ້ກັບເຮືອນເມື່ອກີ້ນີ້ພີ່ນ້ອງ ຖືວ່າຕັ້ງຢູ່ຕີນໜ້າຜາ ຕີນພູເຂົາກໍບໍ່ແມ່ນພີ່ນ້ອງ. ຫຼັງນີ້ກະຖືວ່າມາຕັ້ງໃໝ່ໆໃນຫຼັງນີ້ເດ້ ແຕ່ກ່ອນກໍບໍ່ທັນເຫັນດອກພີ່ນ້ອງ ຊິຕັ້ງປະມານໝ່ອງເດືອນທີ່ແລ້ວນີ້ບໍ່ຈັກ. ນຳມາໃກ້ໆ ເຮືອນຫຼັງນີ້ກໍແຮງສຸດຍອດເລີຍພີ່ນ້ອງ. ສັງເກດເບິ່ງເປັນຕາໜ້າຜາໂຕນີ້ໂຍດລົງມາໄດ໋ພີ່ນ້ອງນີ້. ເຮືອນຫຼັງນີ້ແຮງຢູ່ແປະກັບໜ້າຜາເລີຍ. ຄັນວ່າຜາໂຕນີ້ໂຍດ ຖືວ່າ ໂອ້ ບໍ່ຢາກລອດເລີຍພີ່ນ້ອງເອີຍ. ແຕ່ວ່າຄືຊິບໍ່ໂຍດດອກພີ່ນ້ອງ ເພາະວ່າຜານີ້ມັນເປັນຜາຫີນ ຈອມເທິງສູງສຸດຂອງມັນນະພີ່ນ້ອງ ຈະເປັນຫີນສ່ວນຫຼາຍ ບໍ່ແມ່ນດິນ. ເຖິງຊັ້ນແຫຼະ ຜາໂຕນີ້ຫາກຖືວ່າມີຄວາມຮັບປະກັນພໍສົມຄວນລະພີ່ນ້ອງ. ລົງໄປດ້ານລຸ່ມ ຖືວ່າເປັນຈຸດໃຈກາງບ້ານພີ່ນ້ອງ. ນີ້ ບ້ານເຂົາເຈົ້ານີ້ມີແຕ່ຕົ້ນໄມ້ເດ້ພີ່ນ້ອງເອີຍ ເປັນຈຸດໃຈກາງບ້ານ. ຄືດັ່ງບ່າວສະບູນເວົ້າລະພີ່ນ້ອງ ມັນເປັນບ້ານບໍ່ໃຫຍ່ ເປັນໝູ່ບ້ານທີ່ຍ້າຍອອກມາໃໝ່ພີ່ນ້ອງ. ຖືວ່າບ້ານນີ້ນະ ເຂົາເຈົ້າກະມີການຕໍ່ສາຍໄຟມາແລ້ວເດ້ພີ່ນ້ອງ. ບໍ່ຮູ້ວ່າໄຟອີ່ຫຍັງ ເປັນລະບົບໄຟໂຊລາເຊວອັນໃຫຍ່ບໍ່ ຫຼືວ່າໄຟຟ້າ ກໍຍັງບໍ່ທັນຮູ້ພີ່ນ້ອງ. ຄືວ່າບໍ່ເຫັນຫຼັກໄຟນະ. ບ້ານມີຕົ້ນໄມ້ກໍປຽບເໝືອນມີອົກຊີເຈນພີ່ນ້ອງ. ເຮົາຈະໄດ້ສູບອາກາດສົດຈາກຕົ້ນໄມ້ຍາມກາງເວັນ ອາກາດເຢັນໆຕອນກາງຄືນ ຖືວ່າສຸດຍອດພີ່ນ້ອງ. ມາຈຸດນີ້ຈະມີໂຄງການພີ່ນ້ອງ ນີ້ເປັນໂຄງການນ້ຳລິນນີ້ເດ້ ໂຄງການນ້ຳສະອາດ ຖືວ່າມີໂຄງການເຂົ້າມາຊ່ວຍເຫຼືອບ້ານນີ້ພີ່ນ້ອງ. ເຂົາເຈົ້າເຈາະນ້ຳບາດານຢູ່ລຸ່ມ ແລ້ວກໍປ່ອຍຂຶ້ນແທັງ ແຕ່ວ່ານ້ຳຍັງ ເຂົາເຈົ້າຍັງບໍ່ທັນເປີດນຳໃຊ້ພີ່ນ້ອງ. ປະມານວ່າເຂົາເຈົ້າເຮັດສຳເລັດຫວ່າງທິດແລ້ວ ປະມານນີ້ແຫຼະພີ່ນ້ອງ. ຖືວ່ານ້ຳຍັງບໍ່ທັນໄດ້ເປີດນຳໃຊ້ນະ. ໂດຍສະໄລບໍ່? ໂດຍສະໄລ ຫຼືວ່າໂດຍເນຍ? ອັນນີ້ໂດຍສະໄລ. ຍັງຕາກຄູ່ມື້ເນາະ. ວານນີ້ກໍເຫັນ ມື້ນີ້ກໍເຮັດອີກ. ບໍ່ໄດ້ຢຽບມັນບໍ່ນີ້? ຄືວ່າເປັນໃຫຍ່ ເປັນໃຫຍ່ຢູ່ບໍ່? ບໍ່ຮູ້ພາສາລາວ. ຕຳເຂົ້າທຸກມື້ ທຸກມື້ແລ້ວນີ້ພີ່ນ້ອງ. ສ່ວນຫຼາຍຜູ້ຍິງເຂດຊົນເຜົ່າບລູ ຈະຮັບຜິດຊອບກ່ຽວກັບການຕຳເຂົ້າ ຫຼືວ່າການຊອກຢູ່ຫາກິນ ຫຼືວ່າລ້ຽງຄອບຄົວ ຈະຮັບພາລະໜັກກວ່າຜູ້ຊາຍພີ່ນ້ອງ. ຄືລາວຜູ້ນີ້ກະເປັນຄົນຊົນເຜົ່າບລູຄືກັນແຫຼະພີ່ນ້ອງ. ມາຢູ່ເຮືອນຜົວກະຕ້ອງຮັບຜິດຊອບເບິດທຸກຢ່າງ, ຕຳເຂົ້າ ແລ້ວກະເຮັດກິນ ຫາຟືນຫາຫຼົວ ເພື່ອມາລ້ຽງຄອບຄົວ ລ້ຽງລູກ. ສ່ວນຜົວຫັ້ນ ຖ້າວ່າ ຄັນຊິເວົ້າອີກຢ່າງໜຶ່ງນະ ຄືຊົນເຜົ່າບລູນະພີ່ນ້ອງ ຜູ້ຊາຍວຽກຈະເບົາກວ່າຜູ້ຍິງນະພີ່ນ້ອງນະ. ມີແຕ່ຜູ້ຍິງວຽກໜັກ. ຕຳເບິດນີ້ບໍ່? ໃນກະສອບນີ້ກໍຕຳເບິດ ຫຼືວ່າມື້ອື່ນນີ້ວະໂຕນີ້? ຕະແຍະບໍ່ນີ້? ຕະແຍະ. ຫຼາຍເທື່ອແລ້ວເນາະ ອີກແລ້ວນະ. ລະແກ່ບໍ່? ລະແກ່. ຄືບໍ່ອັນນັ້ນ ຕະແຕ່ຕະລືບ? ແຕ່ຕະລືບເອີຍ. ແມັກເປົາເອີຍ. ເປົາຈະແລະຕະລືບ. ຕາເອີຍ ຍ້ອນກວງກອງ. ຕະໝູໄຮ່ເໝືອນກັນເນາະ ເອົາເຕົາຕິ. ພວກຕະເລີຕາ. ຕາຕະລືບນັ້ນເຢັນ. ດຽວນະ ອັນນີ້ທະວິງໜຶ່ງອາຍ ຜູ້ຕະເຕົາເຕົາຕາຍ. ປືນເດ້. ຊິນະປະດົງເມື່ອຍນີ້ ນະ. ຊິນະກວຍ ກ່ອນກໍໄປລຳ ໄປລຳ. ລວມ ເບິດເທິງນະ. ບາດນີ້ກໍເຂົ້າຕອນການຜັດໄດ້ພີ່ນ້ອງ. ຜັດນີ້ກໍປະມານສອງເທື່ອສາມເທື່ອ ເທິງຜັດເທິງຕຳກໍຖືວ່າຮຽບຮ້ອຍ. ກວ່າຈະໄດ້ເຂົ້າມາເປັນເຂົ້າສານ ເພື່ອມາລ້ຽງຄອບລ້ຽງຄົວນີ້ກໍບໍ່ທຳມະດາເດ້ພີ່ນ້ອງເອີຍ. ເພາະວ່າບ້ານນີ້ນັ້ນບໍ່ມີໄຟຟ້າ ແລ້ວກະບໍ່ມີໂຮງສີນີ້ພີ່ນ້ອງ ກໍຕ້ອງໄດ້ຕຳມືເອົາແບບນີ້ແຫຼະ ແບບປະຖົມປະຖານ ແບບເຂົາເຈົ້າເຄີຍເຮັດມາຕັ້ງແຕ່ກ່ອນແຫຼະພີ່ນ້ອງ. ເອົາ ພີ່ນ້ອງ ສຳລັບການເລາະໝູ່ບ້ານຊົນນະບົດບ້ານນີ້ກໍຖືວ່າຄົບທຸກບ້ານທຸກມຸມແລ້ວພີ່ນ້ອງ ທຸກຫຼັງຄາແລ້ວ ຈັ່ງຊັ້ນແຫຼະ ບ່າວສົມບູນຈະເດີນທາງກັບແລ້ວພີ່ນ້ອງ. ຂໍຝາກຄລິບນີ້ໄວ້ເທົ່ານີ້ ຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ. ຖ້າວ່າພີ່ນ້ອງຢາກເບິ່ງໝູ່ບ້ານຊົນນະບົດເກົ່າໆ ແລ້ວກໍຢາກເບິ່ງວິວທຳມະຊາດງາມໆແບບນີ້ ຢ່າລືມກົດຕິດຕາມບ່າວສົມບູນໄວ້ພີ່ນ້ອງ. ຂໍຂອບໃຈ.